ໂອ້ ຍ່າງຄືນັກເລງແທ້. ສະບາຍດີນາງນ້ອຍ. ສະບາຍດີ. ສະບາຍດີ. ໄດ້ເສື້ອມາແຕ່ໃສ? ຊື້ ຊື້ວານນີ້ບໍ? ບໍ່ ເສື້ອດົນແຕ່ແບບ ໂອ້ ຍ່າງຄືນັກເລງແທ້. ສະບາຍດີນາງນ້ອຍ. ສະບາຍດີ. ສະບາຍດີ. ໄດ້ເສື້ອມາແຕ່ໃສ? ຊື້ ຊື້ວານນີ້ບໍ? ບໍ່ ເສື້ອດົນແຕ່ແບບ ເສື້ອແຂນຍາວມາແຕ່ໃສ? ດົນ ເສື້ອເຮົາເອງ. ເສື້ອຕົວເອງຕົວນີ້ກະ. ໃຜເຮັດຮົ້ວນີ້ນາງ? ເຮົາ ແລ້ວກະເຂົາ ອັນ ບ່າວຫຍັງເຮັດຊ່ອຍ. ບ່າວຫຍັງ? ລືມລະ. ລືມລະ? ໂດຍ. ບ່າວຫຍັງລະ? ລືມລະ. ເພິ່ນມາກິນນີ້ບໍ? ໂດຍ. ເອົ້າ ພີ່ນ້ອງເອີຍ ພໍ້ກັບຊ່ອງຂອງບ່າວຍາວເນາະ. ໂດຍ. ໝາກມ່ວງເຈົ້າໄດ້ງົວບໍ່ກິນບໍ? ບໍ່ກິນ. ບໍ່ກິນເນາະ. ໂດຍ. ເອົາຕອກມັດເອົາເລີຍ. ໂດຍ. ຕອກກໍໄດ້ຄືກັນນະເນາະ ພີ່ນ້ອງເອີຍ. ໂດຍ. ມີໃຜແດ່ເຂົ້າມາຫາຫຼາຍຄົນແລ້ວບໍ່ມື້ນີ້? ຍັງ. ກິນເຂົ້າແລ້ວ? ຍັງ. ບໍ່ວ່າເຂົ້າແຕ່ເຊົ້າຍັງບໍ່ໄດ້ກິນຢູ່. ເຂົ້າເຊົ້າກິນແລ້ວ ຍັງເຂົ້າທ່ຽງ. ເຂົ້າເຊົ້າກິນກັບຫຍັງ? ປີ້ງຂຽດ. ປີ້ງ ໃຜໄປກ້ານເອງບໍ? ໂດຍ. ໄປເຮັດໄດ້ກ້ານຂຽດທີ່ນີ້ແຫຼະ. ເອົາໄປກ້ານຂຽດ ເອົາໂຄມໄປກ້ານທີ່ໄຮ່ນາ. ໂອ້ ໄດ້ກໍມືຈັບເອົາບໍ? ແມ່ນ. ມາບໍ່ທັນຊ້ຳພີ່ນ້ອງເອີຍເນາະ. ມາບໍ່ທັນອັນຮົ້ວຊ້ຳພີ່ນ້ອງເອີຍເນາະ. ມາບັດນີ້ລຽງກັນສະຫຼ້າຢູ່ພີ່ນ້ອງເອີຍເນາະ. ແມ່ໄປໃສ? ແມ່ເມືອລົງຈັງຫັນ. ແມ່ເມືອລົງຈັງຫັນ. ໂດຍ. ພໍ່ເດ? ພໍ່ເມືອຂົນດິນ ຄູນເດີ່ນວັດເດ້ ກະຊິຮອດບຸນແລ້ວເດ້ ເຂົາເຈົ້າ. ບຸນເດືອນ 3 ບໍ? ໂດຍ. ອໍ ເມືອເຮັດວຽກ ເມືອເຮັດວຽກນຳບ້ານນຳເມືອງເພິ່ນ. ໂດຍ. ອັນແມ່ລະໄປໃສກໍເຈົ້າວ່າກິນນີ້? ເມືອລົງຈັງຫັນ ລົງເພນ. ວັນສິນ. ໂດຍ. ເມືອແຕ່ເຊົ້າພຸ້ນບໍ? ໂດຍ. ຍັງບໍ່ທັນມາຢູ່? ຍັງ. ມື້ນີ້ວັນສິນ ວັນສິນໃຫຍ່ພີ່ນ້ອງເນາະ. ໂດຍ. ເຈົ້າບໍ່ລົງບໍ່ຊະ? ບໍ່ ປະທ່ຽງ ບໍ່ມີໃຜຢູ່ທ່ຽງ. ປະແລ້ວເປັນຫຍັງ? ຢ້ານມາບໍ່ເຫັນເດ້. ຢ້ານມາບໍ່ເຫັນທ່ຽງ ຫຼືມາບໍ່ເຫັນ? ບໍ່ເຫັນທ່ຽງ. ໄປໃສເດເນາະ. ແລ້ວລະບໍ່ສາດນະ? ຍັງ. ຍັງບໍ່ແລ້ວຢູ່. ໂດຍ. ປະ ປະ ເປັນຫຍັງເອີຍ. ແລ້ວໄປໄລ່ໄມ້ມາແຕ່ໃສ ເຂົາຫຼອກເຂົາເລີຍ. ພີ່ນ້ອງ ພວກຂຸດມື້ນີ້ໄດ້ເລີຍເນາະ. ໂດຍ. ກໍຢ່າຄວາຍມັນເດ້. ເອົາ ພີ່ນ້ອງເອີຍ ຄວາຍນີ້ບໍ່ແມ່ນວ່າອັນນັ້ນເດ້ພີ່ນ້ອງເອີຍ ຄືໂຍກກັນແຫຼະເນາະ. ໂດຍ. ຄືພາສາໄທກະ ຖ້າວ່າຊີ້ນະຄວາຍບໍ? ໂດຍ. ຖ້າວ່າຂ້ຽວກໍຂ້ຽວຄວາຍພີ່ນ້ອງເອີຍ. ໂດຍ. ເນາະ ປະມານນີ້ແຫຼະ. ຄວາຍນີ້ຄືບໍ່ແມ່ນວ່າເວົ້າແບບບໍ່ທຸເລດເດ້ພີ່ນ້ອງ ກໍຄືອັນນີ້ມັນໂຍກຫັ້ນນະພີ່ນ້ອງ ມັນໂຍກ ໂຍກ ໂຍກ ຄືພາສາໄທເວົ້າກັນຫັ້ນແຫຼະເນາະ. ເອົາ ພີ່ນ້ອງເອີຍ ບໍ່ມີຫຍັງຫຼາຍດອກ ມາຢ້ຽມມາຢາມນ້ອງເພິ່ນມື້ນີ້ ສາດເພິ່ນກໍຍັງບໍ່ທັນແລ້ວເນາະ. ໂດຍ. ເຮັດແນວໃດກິນປີ້ງຂຽດນະ? ປີ້ງ ຈ້ຳແຈ່ວນີ້ບໍ? ໂດຍ. ໂອ້ ອາກາດຄ່ອນຂ້າງຈະຮ້ອນເນາະພີ່ນ້ອງ ມື້ນີ້ ປ້າ ຮ້ອນເອົາອີ່ຫຼີ. ຮ້ອນ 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 ໄປຫານັ່ງກົກໝອກປະ. ເພາະວ່າລາວວ່າຊິອອກເມືອເວັນຢູ່ມື້ນີ້ພີ່ນ້ອງເອີຍເນາະ ເພາະວ່າພໍດີມີງານຢູ່ເຊໂນນະເນາະ. ກໍມີຄອມເມັນຢູ່ແຫຼະພີ່ນ້ອງເອີຍ ບອກໃຫ້ນ້ອງນ້ອຍມາຫຼິ້ນຢູ່ໄດ໋ ກັບທາງບ່າວນິວເນາະ ໃຫ້ບ່າວນິວມາຮັບແຫຼະ ເມືອວ່າຊັ້ນ ຂັດຕະໝາດໂລດລະ. ບໍ່ມີຫຍັງຫຼາຍດອກພີ່ນ້ອງເອີຍເນາະ ຈັກຊິເຮັດຫຍັງ ມັນບໍ່ມີການເຄື່ອນໄຫວຫຍັງເດ້ພີ່ນ້ອງ ນ້ອງນ້ອຍ ແລ້ວກະເນາະ ຕອນນີ້ກະຫ້ອງນ້ຳຫ້ອງໃນກະຍັງບໍ່ມີພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍຍັງໄປເຂົ້າອັນຕາມປ່າຢູ່ພີ່ນ້ອງເອີຍ. ລຳບາກແດ່ຈັກໜ້ອຍນະ ໄປເຂົ້າຫ້ອງນ້ຳໃນປ່າໃນດອນກະ ຈັກຊິວ່າຈັ່ງໃດເນາະ. ໝາກໂມລາວນີ້ຊິແມ່ນປູກຕອນ ຫົດຕອນຊ່ວງເຊົ້າໆເນາະ. ບໍ່ໄດ້ໄປຕະຫຼາດມື້ນີ້? ບໍ່ ບໍ່ໄດ້ໄປເນາະ. ພໍລະວ່າຊິຈັ່ງໃດ ຖ້າວ່າພາກັນອອກເມືອແຫຼະ ໂດຍ ເນາະ ຖ່າຍທຳຈັກເລັກຈັກໜ້ອຍ ມາຢ້ຽມຢາມນ້ອງຈັກໜ້ອຍ ກໍລະວ່າຊິພາກັນອອກເມືອ ເພາະວ່າຊິເມືອລັດລົດ ພະຮັບລົດຫັ້ນແຫຼະເນາະ. ໂດຍ ບ້ານເຈົ້ານີ້ກໍແມ່ນມີງານ ກໍແມ່ນມີງານໂຕນີ້ຕິ? ບໍ່ມີ. ອັນບຸນເດືອນ 3 ນີ້ເດ້? ບໍ່ມີ ອັນບ່ອນພັກລົດອະ. ບ້ານເຮົາເອງເດ້ບໍ່ມີເນາະ. ມີແຕ່ຄົນໃນບ້ານຕິເຂົາໄປຫຼິ້ນກັນບໍ່? ບ້ານອື່ນກໍບໍ່ໄດ້ມີເນາະ. ແມ່ນ. ມີລຳວົງບໍ່ນະ? ມີລຳວົງ. ລຳວົງຕູ້ໃຫຍ່ບໍ່? ຕູ້ສ່ຳໃດ? ໃຫຍ່ຢູ່ ຄົນບ້ານເອງນີ້ແຫຼະເປີດ. ຈ້າງບໍ່? ຈ້າງເພິ່ນມາເນາະ. ແມ່ນ. ຕ້ອງມີຟ້ອນໄດ໋ພີ່ນ້ອງເນາະ. ໂດຍ. ຟ້ອນໄດ໋ ມື້ນັ້ນກໍຄືນ້ອງນ້ອຍກໍຄືຊິໄດ້ເມືອໄດ້ເນາະ ມື້ນັ້ນເນາະ. ໂດຍ. ແລ້ວກໍຄືຊິໄດ້ແມ່ນນອນຢູ່ເຮືອນໃຜເກາະ? ແມ່ເຖົ້າ. ນອນເຮືອນແມ່ເຖົ້າເນາະ. ໂດຍ. ອີກຈັກມື້ເກາະ? ວັນທີ 21. ວັນທີ 21 ນີ້ບໍ່? ໂດຍ. ກໍມື້ດຽວກັບບ້ານລະບ່າວເລີຍ. ບຸນກອງເຂົ້າກໍຄືເອົາເຂົ້າລົງໄປລວມກັນ ພີ່ນ້ອງເອີຍ ໂດຍ ເນາະ. ເອົາເຂົ້າລົງໄປລວມຢູ່ໃນວັດ ຜູ້ລະ ແລ້ວແຕ່ໜ້ອຍຫຼາຍບໍ່ວ່າກັນ ພີ່ນ້ອງເອີຍ ຜູ້ລະກະຍັງ ຫຼືວ່າຜູ້ລະຖ້ວຍ ໂດຍ ສາມຖ້ວຍ ຫຼືວ່າເຄິ່ງກະສອບ ກໍແລ້ວແຕ່ໃຜຊິຢາກລົງໄປລວມນະ. ແມ່ນ. ເອົາລົງໄປລວມຢູ່ໃນວັດ ແລ້ວກໍຂາຍເຂົ້າ ແລ້ວກໍເອົາເຂົ້າວັດ ປະມານນີ້ແຫຼະ ໂດຍ ພີ່ນ້ອງ. ກໍຄືບຸນກອງເຂົ້າເພິ່ນເອີ້ນນະ. ໂດຍ. ເປັນບຸນໃຫຍ່ເດ້ພີ່ນ້ອງ ບຸນໃຫຍ່ຢູ່ບ້ານກໍວ່າໄດ້ເນາະ. ບຸນເດືອນ 3 ອອກໃໝ່ 3 ຄ່ຳ ທຳຢູ່ບ້ານນາບ່າວນະ. ຄົນມາຂາຍເຄື່ອງຂາຍຂອງກໍຫຼາຍເນາະ. ໂດຍ ຫຼາຍ. ພຸ້ນໄດ້ບໍ່ ຈັດງານຢູ່ວັດພຸ້ນເນາະ? ແມ່ນ. ຢູ່ໃນພຸ້ນນະ. ເພາະວ່າໃນວັດເພິ່ນພຸ້ນແຫຼະ ພີ່ນ້ອງເອີຍ ກໍຄືວັດບ້ານນາແພກ ກໍຄືທາງເຂດໜອງປາຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ກໍຄືພໍຮູ້ຈັກກັນຢູ່ບໍ່ເຈົ້າ ນ້ອງປາ ຈັກກັນຢູ່ບໍ່? ຮູ້ຢູ່ ແຕ່ວ່າບໍ່ໄດ້ເປັນໝູ່ກັນ. ແຕ່ວ່າບໍ່ໄດ້ເປັນໝູ່ ອາຍຸສ່ຳກັນເນາະ. ໜ້າຈະປະມານ ລາວ ລຸ້ນລາວຄາວດຽວກັນນີ້ແຫຼະ ພີ່ນ້ອງເອີຍ. ຮູ້ແຕ່ວ່າບໍ່ແມ່ນໝູ່ແລ້ວເນາະ ວ່າງ່າຍໆ. ໂດຍ. ຄືຫ້ອງນ້ຳຫ້ອງໃນນ້ອງເພິ່ນກໍຍັງບໍ່ທັນມີ ພີ່ນ້ອງ ຕອນນີ້ເນາະ. ຕອນເຊົ້າກັບຕອນເວັນນະ ພີ່ນ້ອງ ທີ່ມັນແບບວ່າປົດທຸກຍາກເນາະ. ແຕ່ວ່າແຖວນີ້ນີ້ມີແຕ່ຂອງເຈົ້າຕິແຖວນີ້? ໂດຍ. ມີແຕ່ຫ້ອງນ້ຳເຈົ້າ ສ່ວນຕົວເຈົ້າລະວ່າ? ໂດຍ. ຄືລະວ່າມານີ້ເຈົ້າໄປເຂົ້າພຸ້ນນີ້? ບໍ່ໄດ້ໄປ. ໃສ ຄືລະວ່າມາເຈົ້າກໍໄປເຂົ້າໃສ? ພີ້. ເຈົ້າໄປເຂົ້າພຸ້ນ ຄຳລະວ່າມາ. ໂດຍ. ແຕ່ບັດນີ້ຂອງເຈົ້ານະເປັນຂອງຂ້ອຍບັດນີ້ ຂ້ອຍຄຸມແທ້ນີ້. ອັນນີ້ເວົ້າເລື່ອງຫ້ອງນ້ຳເດ້ພີ່ນ້ອງ ແລ້ວເວົ້າເລື່ອງປົດທຸກ ເພາະວ່າກໍສຳຄັນໃນເລື່ອງຫ້ອງນ້ຳຫ້ອງໃນ. ໂດຍ. ແຕ່ຍັງດີເດ້ ຍັງດີໂຕທີ່ ມີປ່າ ມີປ່ານະເຈົ້າ. ຄືທາງນາລະບ່າວບໍ່ໄດ້ມີປ່າເດ້. ໂດຍ. ບໍ່ມີ ປວດທ້ອງແຕ່ລະເທື່ອພຸ້ນແລ່ນ ມີແຕ່ມັນໄກນະ ເພິ່ນຕ້ອງແລ່ນ. ໂອ້ ຄືນາບ່າວຕຽງນີ້ບໍ່ມີເລີຍ. ໂດຍ. ບໍ່ມີປ່າເລີຍ ຕ້ອງໃຊ້ຫ້ອງນ້ຳຢ່າງດຽວຢູ່ໃນອາກາດ. ອາບນ້ຳອາບໃນກໍຄືແຕ່ກີ້ແຕ່ກ່ອນຍັງເດັກ ພີ່ນ້ອງ ນ້ອງເພິ່ນໄປອາບຢູ່ຫ້ວຍເນາະ. ໂດຍ. ຜູ້ດຽວເຄີຍໄປບໍ່? ເຄີຍໄປ. ເຈົ້າບໍ່ຢ້ານບໍ່? ຢ້ານຄື ຢ້ານບໍ່ ຢ້ານເຂົາລອຍຫຼັງ ບໍ່ຢ້ານບໍ່? ຢ້ານ. ກຳລັງກົ້ມໆເງີຍໆຢູ່ ພໍແຮງເດ້ເພິ່ນ. ໂດຍ. ແຕ່ວ່າກາງເວັນເນາະ ເພິ່ນວ່າ. ໂດຍ. ກາງເວັນກໍຈິງ ແຕ່ວ່າມັນກໍຄືເວົ້າແລ້ວເນາະ. ແມ່ນ. ກາງເວັນ ອັນ ກາງເວັນກໍຢ້ານ ກາງເວັນກໍເຮົາໄປຜູ້ດຽວເດ້. ມື້ກີ້ນີ້ລະບ່າວລັດມາທາງພີ້ເດ້ ໃກ້ກວ່າກັນເນາະ. ເອົາມາທາງພີ້ຫຼືໄປທາງພີ້? ມາທາງພີ້. ເອົ້າ ທາງໃດອີກ? ມັນມີສອງທາງເດ້. ໄປທາງພີ້. ທາງພີ້ຊິໃກ້ກວ່າ. ຫາທາງນີ້ມັນຫາກຍາກ ທາງນີ້ເດ້. ທາງນີ້ງ່າຍບໍ່? ແມ່ນ ງ່າຍ. ຖ້າເອົາໄປ ອອກໄປທາງໃດບັດນີ້? ມັນມີທາງອ້າຍ ມັນມີທາງ ທາງນີ້ ນີ້ຂຶ້ນຖຽງ ແລ້ວກໍ ອ້າຍເຫັນບໍ່ ປ່າໃຫຍ່ໆນະ ປ່າໃຫຍ່ໆໃນກໍໜໍ່ໄມ້ຫັ້ນເດ້. ກໍໜໍ່ໄມ້ໃສ? ເອົ້າ ໃນທົ່ງນາຫັ້ນນະ. ອ້າຍເຫັນໂຮງສີໃຫຍ່ບໍ່? ໂຮງສີເຂົ້າຫັ້ນ. ຊິໃຫຍ່ກວ່າກັນບໍ່? ແມ່ນ. ຈັກບໍ່ຮູ້. ມີໂຮງສີໃຫຍ່ ແລ້ວກໍເທິງຂຶ້ນໄປ ມັນຊິມີປ້າຍດອກ ຊິມີເຮືອນຄົນດອກ. ອ້າຍໄປລະອ້າຍຫຼຽວເບິ່ງພາກທາງພາກນີ້ຫັ້ນ ມັນຊິໃກ້ກວ່າເດ້. ແລ້ວທາງມັນຊິງ່າຍກວ່າ. ແມ່ນ ໄກມັນຊິ ທາງບໍ່ຍາກຄືທາງນີ້. ເອີ ສະແດງວ່າອ້າຍວ່າຜິດທາງຕົວນີ້. ກະຖືກຄືກັນ ແຕ່ທາງມັນຍາກໆໜ້ອຍໜຶ່ງ ມາທາງນີ້ນະ ທາງນີ້ນະມັນຍາກໆ ມັນເປັນຫ້ວຍ ເປັນຂຸມ ເປັນຫຍັງ. ເອີ ແມ່ນໆໆ ຈັກມື້ນັ້ນຍັງກະເຕັກລົດນ້ອງນິວໄປບຸປ່າບຸດອນເລີຍພີ່ນ້ອງເອີຍເນາະ. ໂດຍ. ແຮງໜັກກວ່າມື້ນະ ແຕ່ກະຢ່າແຫຼະ ແຕ່ກະໄຄກວ່າອ້ອມນະພີ່ນ້ອງເອີຍ. ແມ່ນ. ຖ້າຂີ່ລົດຈັກນະ ລັດເອົາດີກວ່າ ລັດທາງນີ້ແລ້ວກະອອກມາທາງນີ້ ກະຊິດີກວ່າ ບໍ່ຍາກ ເພາະວ່າມັນໃກ້ກວ່າກັນ. ແມ່ນ. ແຕ່ວ່າຖ້າອ້ອມພຸ້ນ ພຸ້ນນະ ພຸ້ນ ພໍດີຊົ່ວໂມງນະ. ກໍບໍ່ຮອດດອກ. ກໍບໍ່ຮອດດອກພີ່ນ້ອງເອີຍເນາະ. ອັນນີ້ງົວເຈົ້າບໍ່ນີ້? ແມ່ນ. ກິນນ້ຳແລ້ວບໍ່? ກິນແລ້ວ. ມັນເບິ່ງເຈົ້າ ເຈົ້າກັບມັນໃຜເກີດກ່ອນກັນ? ມັນ. ມັນເກີດນຳຫຼັງບໍ່? ມັນເກີດກ່ອນ. ມັນເກີດກ່ອນບໍ່ນີ້? ໂດຍ. ເອີ ສະແດງວ່າຫຼາຍປີຕົວະງົວຕົວນີ້. ແມ່ນ. ເຈົ້າຕ້ອງເອີ້ນມັນອ້າຍຕົວະນີ້. ຊື່ຫຍັງ? ບັກເລັງ. ບໍ່ໄດ້ຕັ້ງຊື່. ບໍ່ໄດ້ຕັ້ງຊື່ ມີແຕ່ບັກງົວແລ້ວບໍ່? ໂດຍ. ເອີ ເຈົ້າຕ້ອງເອີ້ນມັນອ້າຍເດ້. ໂດຍ. ອ້າວ ຊິວ່າຈັ່ງໃດພີ່ນ້ອງ ມື້ວານນີ້ລາວວ່າຄືເຫັນທາງບ່າວນິວບໍ່? ມາຫຍັງຕອນຊ່ວງແລງນະ? ອັນສົ່ງຂ່າວດີ. ຂ່າວດີວ່າຈັ່ງໃດລະ? ເພິ່ນໂອນເງິນມາເທົ່າໃດ 400 ບໍ່? 400. ໂດຍ. 400 ເພິ່ນໃຫ້ເຮັດຫຍັງນະ? ເພິ່ນມ້ຽນແບບເຮັດຫ້ອງນ້ຳອີ່ຫຍັງນີ້ນະ ເພິ່ນຍັງເກັບໄວ້ຢູ່ ແບບ ຊິວ່າຈັ່ງໃດ? ຄວາມໝາຍຄືເພິ່ນຊິສົມທົບ. ແມ່ນ. ບາງເທື່ອມີຜູ້ໃຫຍ່ຊ່ອຍເຈົ້າມາອີກ. ໂດຍ ແມ່ນແຫຼະ. ເອີ ຫ້ອງນ້ຳກໍດີຄືກັນພີ່ນ້ອງ ຫ້ອງນ້ຳກໍຈຳເປັນຄືກັນເນາະ. ໂດຍ. ຫ້ອງນ້ຳກໍຖືວ່າຈຳເປັນ ເປັນກິດຈະກຳທຸກມື້ເລີຍແຫຼະພີ່ນ້ອງເອີຍເນາະ. ມີຢູ່ບໍ່ຄົນແຖວນີ້ມີຫ້ອງນ້ຳຢູ່ນາບໍ່? ບໍ່ມີເນາະ. ບໍ່ມີ ມີແຕ່ແລ່ນເຂົ້າປ່າຢ່າງດຽວ. ເອີ ຄຳວ່າເຈົ້າໄລ່ນີ້ກໍແມ່ນໜຶ່ງດຽວກ່ອນເດ້ເນາະ. ໂດຍ. ເອີ ຢູ່ບ້ານເລີຍ ຢູ່ບ້ານມີບໍ່? ເຮືອນແມ່ເຖົ້າຫ້ອງນ້ຳ ມີເຮືອນແມ່ເຖົ້າ. ມີເນາະ. ມີກໍຂອງເພິ່ນ. ເອີ ແຕ່ກໍຍັງດີຢູ່ ອາບນ້ຳອາບໃນ ເຮົາອາບຢູ່ໃນຫ້ອງນ້ຳແລ້ວ. ໂດຍ. ແຕ່ຄືນ້ອງຂວັນແບບວ່າ ເຈົ້າ ອາບນ້ຳກໍຄືແບບຕ້ອງໃສ່ສິ້ນນະພີ່ນ້ອງ ຫຼືວ່າຜ້າຖົງນະ. ໂດຍ. ຫໍ່ໜ້າອົກໜ້າເອິກເຮົາໄວ້ນະພີ່ນ້ອງ ແລ້ວກໍເບິ່ງນີ້ມັນຄືບໍ່ງາມປານໃດເດ້ພີ່ນ້ອງ ຍຸກນີ້ ໂດຍ ມັນແບບ ຊິວ່າຈັ່ງໃດເນາະ ມັນແບບວ່າ ມັນສະໄໝນີ້ນະ ແລະ ຍັງຊິມາໃຫ້ແບບອາບນ້ຳໃຫ້ຫຼາຍຫູຫຼາຍຕາເບິ່ງນະພີ່ນ້ອງ ມັນຈັກຈັ່ງໃດເນາະ. ໂດຍ. ມັນກະຈະເຫັນແຕ່ຢູ່ທາງເໜືອພຸ້ນແຫຼະພີ່ນ້ອງເອີຍ ທາງເໜືອນະເຫັນເລື້ອຍຢູ່ ທີ່ບາງເທື່ອຜູ້ສາວຊຳເຈົ້າ ບາງເທື່ອເຂົາຍັງປະຂາໂຕອາບແລ້ວບໍ? ແມ່ນ ແຖວຜູ້ໃດ? ເຂດເທບໂປນນະ. ແມ່ນ. ເອີ ໂອ້ ງົວບັກເຖິກນີ້ອ້ວນເນາະ ທອມມັນເດ້ນີ້ ຍາມໃດນານີ້ ຍ່າງຕາມຄັນນາຈັກບໍ່? ໂດຍ. ອາກາດກໍຄ່ອນຂ້າງຈະຮ້ອນຢູ່ພີ່ນ້ອງ ບຸນທີ 20 ປີນີ້ເນາະ. ໂດຍ. ເຈົ້າເຄີຍເມືອບໍ່? ເມືອຫຼິ້ນບຸນເຊໂນ? ບໍ່. ບໍ່ເຄີຍເນາະ. ໂດຍ. ເອີ ບໍ່ເຄີຍເມືອ ເຄີຍເມືອເຊໂນຢູ່ດອກຫວາ? ເຄີຍເມືອຢູ່. ມີແຕ່ເຄີຍຜ່ານບໍ່? ເຄີຍຜ່ານ ແຕ່ວ່າບໍ່ເຄີຍແວ່ຫຼິ້ນອີ່ຫຍັງນະ. ແຕ່ວ່າໃຫ້ແບບລົງແບບຕັ້ງໄປເຈດຕະນາໄປເຊໂນອີ່ຫຼີບໍ່ມີເນາະ? ບໍ່ ມີແຕ່ໄປເຈັບໄຂ້ອີ່ຫຍັງລະໄປ. ເຈັບໄຂ້ຫຍັງ? ຫຼານເປັນໄຂ້ອີ່ຫຍັງແລ້ວ ເຂົາເຈົ້າໄປປົວໄປຫຍັງເດ້ ເຮົາຜ່ານໄປ. ເຈັບໄຂ້. ໂດຍ. ວ່າໄງ ໄປຫາຢູ່ຫາໝໍ. ໂດຍ ແມ່ນ. ແລ້ວໄປເນາະ. ໂດຍ. ເອີ ອັນນີ້ຄືຢູ່ທາງໜອງຫີນພີ່ນ້ອງເອີຍເນາະ ແລະ ຖ້າວ່າມີງານຢູ່ຊ່ວງໜອງຫີນນີ້ກໍແມ່ນ ແຕ່ມາໄປເຈົ້າກໍແມ່ນໄປກາງເວັນເນາະ? ບໍ່ໄດ້ໄປເລີຍ. ບໍ່ໄດ້ໄປເລີຍ. ເຄີຍໄປແຕ່ບຸນຊູເຮືອ ບຸນຊູເຮືອລະໄປ ຍ່າງໄປ. ໄປບໍ່ກີ້ນີ້ ບຸນຊູເຮືອນະ? ບໍ່. ຍ່າງ. ໂດຍ. ສ່ວນຫຼາຍເຮົາບໍ່ໄດ້ໄປ ເຮົາຕອນບຸນຊ່ວງເຮືອນໂຮງຮຽນທຳໄປ. ຊ່ວງຫວ່າງຕອນນັ້ນຫັ້ນນະ ທຳໄປ ບໍ່ໄດ້ໄປຫຼິ້ນ ບໍ່ໄດ້ໄປ. ບຸນບັ້ງໄຟເດ້? ບຸນບັ້ງໄຟກໍບໍ່ໄດ້ໄປ. ຢູ່ບ້ານເຈົ້າກໍມີບໍ່ບຸນບັ້ງໄຟ? ມີ. ມ່ວນເລີຍເນາະ. ໂດຍ. ເອີ ເອົາ ພີ່ນ້ອງເອີຍ ຖາມນ້ອງເພິ່ນເລື້ອຍເປື່ອຍໄປເລື້ອຍເນາະ ເພາະວ່າຕະກີ້ຖາມຫຍັງເດ້ພີ່ນ້ອງເອີຍ ກະຖາມຕາມທີ່ເຮົາຍັງບໍ່ເຄີຍຖາມ ແລ້ວກະຖາມໃໝ່ພີ່ນ້ອງເອີຍ. ໂດຍ. ຊິວ່າຈັ່ງໃດ ບັດນີ້ກະແດດມັນກະຄ່ອນຂ້າງຈະຮ້ອນໆຢູ່ພີ່ນ້ອງເອີຍ. ທາງແມ່ນີ້ຄ່ຳຜົວຊິມາ. ຍັງບໍ່ຮູ້ ບາງເທື່ອກໍຄ່ຳ ຢ້ານມີວຽກຫຍັງ. ຈັກຄົນແລ້ວມາຫາເຈົ້າມື້ນີ້? ສາມສີ່ຄົນ. ສາມສີ່ຄົນລະ. ມາແຕ່ເຊົ້າກວ່າໝູ່ນີ້ແມ່ນບໍ່ ໄລ່ບໍ່ປົກກະຕິ? ແມ່ນ ແຕ່ມື້ນີ້ເພິ່ນມາສາຍ. ເອົາ ເພິ່ນເມືອເຊໂນເດ້. ໂດຍ. ເມືອເຊໂນ ນອນບໍ່ຫຼັບພີ່ນ້ອງເອີຍ ມື້ຄືນ. ໂອ້ ບ່າວໄລ່ກັບ ສ່ວນຫຼາຍບ່າວໄລ່ກັບບ່າວພອນໄຊມາເຊົ້າ. ກວ່າໝູ່ແມ່ນບໍ່? ໂດຍ. ນອນບໍ່ຫຼັບມື້ຄືນນີ້ 3 ໂມງພີ່ນ້ອງ ກໍບໍ່ຫຼັບ. ປ້າ ເປັນຫຍັງບຸ ຄິດຫຍັງບຸພີ່ນ້ອງເອີຍ. ມີຢູ່ໃນອົກໃຈ ເວົ້າບໍ່ໄດ້ພີ່ນ້ອງເອີຍ ຢູ່ຫຼັງໄມນະເນາະ. ທາງນ້ອງນ້ອຍເດ້ຊະ ຕອນນີ້ມີຫຍັງອຸກໃຈບໍ່? ມີແນວທຸກໃຈບໍ່? ບໍ່. ບໍ່ມີ. ໂດຍ. ມີແຕ່ບໍ່ໄດ້ມີທຸກໃຈຫຍັງເລີຍ. ບໍ່ໄດ້ມີຄວາມທຸກເລີຍນ້ອງນ້ອຍເນາະ. ບໍ່. ຈັກທຸກອີ່ຫຍັງ. ຮະ? ກໍບໍ່ໄດ້ທຸກອີ່ຫຍັງນະ ຈັກຊິເວົ້າໄປຫຍັງ ຈັກຊິທຸກກໍໄດ້. ເອົ້າ ລອງເວົ້າເບິ່ງນະເນາະ. ແລ້ວບໍ່ຖາມວ່າມີຄວາມທຸກຫຍັງບໍ່ຕອນນີ້? ບໍ່. ບໍ່ມີຫຍັງເລີຍ. ໂດຍ. ມີຄວາມອຸກໃຈບໍ່ມີຫຍັງເນາະ. ແມ່ນ. ແລະ ຄວາມສຳພັນຂອງເຈົ້າກັບນ້ອງນິວຕອນນີ້ໄປຮອດໃສລະ? ບໍ່ ສູນເປົ່າ. ຍັງບໍ່ມີການເຄື່ອນໄຫວບໍ່? ໂດຍ. ບໍ່ເລາະ ບໍ່ຄືດອກ ອ້າຍເບິ່ງເຈົ້າລະ. ແມ່ນ. ແບບງຽບໄປເລີຍນະພີ່ນ້ອງ. ໂດຍ. ກັບເພິ່ນກໍບໍ່ໄດ້ວ່າ ບໍ່ໄດ້ມີຫຍັງກັນເລີຍນະ ບໍ່ໄດ້ແບບປະສານງານແບບເລີຍນະ. ບໍ່ໄດ້ແຊັດໄດ້ຫຍັງນະ. ເຈົ້າກໍບໍ່ໄດ້ແຊັດຫາບໍ່? ບໍ່. ເພິ່ນກໍບໍ່ໄດ້ແຊັດຫາບໍ່? ບໍ່. ບໍ່ຄືດອກຈ້ະເນາະ. ໂດຍ ແມ່ນແຫຼະ. ຢ່າແຫຼະເນາະ. ໂດຍ. ກໍຄືບ່າວຍາວເວົ້າຫັ້ນແຫຼະພີ່ນ້ອງເອີຍເນາະ ກໍເວົ້າຫຍອກເນາະ ຫົວມ່ວນກັນເປັນມີສີສັນໃນຄລິບຊື່ໆ ພີ່ນ້ອງເອີຍ. ຖ້າເພິ່ນບໍ່ຮັກບໍ່ມັກກັນແລ້ວກໍຢ່າເນາະ. ໂດຍ. ແຕ່ຄອມເມັນເພິ່ນກໍມີໃຫ້ເຮັດຄອນເທັນຫຍອກກັນຢູ່ກັບທາງນ້ອງນ້ອຍພີ່ນ້ອງເນາະ ກັບນ້ອງນິວເນາະ. ໂດຍ. ເຈົ້າກໍຍັງບໍ່ໄດ້ມັກລາວຕິ? ກໍມັກ ແຕ່ລາວບໍ່ມັກເດ້. ຖາມວ່າມັກບໍ່ພີ່ນ້ອງ ມັນຍັງບໍ່ເຖິງຂັ້ນຕອນມັກຊັ້ນນະເນາະ. ແມ່ນ. ມີແຕ່ເວົ້າຢູ່ ມີແຕ່ວ່າເບິ່ງໃຈກັນໄປ ແລ້ວກໍເບິ່ງນິໄສໃຈຄໍກັນຊື່ໆ ພີ່ນ້ອງເນາະ. ໂດຍ. ເຮົາກໍຍັງບໍ່ໄດ້ລະລ່ວງອັນແບບວ່າເກີນເລີຍຊື່ໆກໍພໍລະເນາະ. ຄຳວ່າເກີນເລີຍມັນກໍບໍ່ໄດ້ ນ້ອງນ້ອຍຊິອົກຫັກແຫຼະ. ອົກຫັກ ບ່າວນິວບໍ່ມັກ. ບໍ່? ໂດຍ. ເປັນຫຍັງດອກເນາະ. ໂດຍ. ພີ່ນ້ອງເອີຍ ໃຜໂທມາອີກລະບາດ. ແຕ່ລະມື້ທັງລາວບ່າວເມືອແລ້ວ ເຈົ້າກໍມື້ນອນບໍ່? ແມ່ນ ໄປການຂຽດ ແລ້ວກໍການຂຽດມື້ກໍບໍ່ໄດ້ໄປ ແລ້ວກໍນອນ. ມີຄົນຢາກໂອນເງິນ. ພີ່ນ້ອງເອີຍ ພໍດີນ້ອງຄຸມເຟສຢູ່ໄທເພິ່ນໂທມາຖາມ ຄືວ່າມີຜູ້ໃຫຍ່ຢາກໂອນເງິນໂອນຄຳມາຊ່ອຍນ້ອງນ້ອຍວ່າຊັ້ນ ພີ່ນ້ອງ. ນ້ອງນ້ອຍກໍນັ່ງໂປດໆຢູ່ນີ້ແຫຼະ ພີ່ນ້ອງເອີຍ. ໜ້າສົດບໍ່ມື້ນີ້? ໂດຍ. ຄືປາກແຫຼ້ແທ້? ບໍ່ໄດ້ທາ. ສົບແຕກ. ປາກແຫຼ້ ຮຸຍ ມັນມາກິນໝາກບະ ພີ່ນ້ອງເອີຍ. ພໍດີລະວ່າຊື້ນ້ຳກັບຊື້ນ້ຳຂະໜົມມາຝາກພີ່ນ້ອງມື້ນີ້ເນາະ. ໂດຍ. ມື້ນີ້ມາກັບທາງບ່າວໄລ ບ່າວຕູນ ແລ້ວກະອາຈານລາວ ພີ່ນ້ອງເອີຍ. ນ້ອງນິວນີ້ຄືວ່າຊິຊ່ວຍ ຊິອອກມາວ່າຊັ້ນເນາະ ແຕ່ຊິໄດ້ມາຫຼືບໍ່ກະຖ້າເບິ່ງນຳກັນ ພີ່ນ້ອງເອີຍເນາະ. ໂດຍ. ວ່າເພິ່ນຊິມາຫຼືບໍ່ ແຕ່ໄດ້ຍິນແຕ່ວ່າທາງລາວບ່າວຊິອອກເມືອໄວມື້ນີ້ ເພາະວ່າ ໂດຍ ຊິອອກເມືອອັນລັດໂບກລົດໂບກຫຍັງຫັ້ນແຫຼະເນາະ. ເມືອບໍ່ ເມືອໂບກລົດໃສ່ລາວບ່າວບໍ່? ເປັນນາງກວັກບໍ່? ກວັກໂບກລົດບໍ່? ກວັກກັບ ບໍ່ແມ່ນມານັ່ງກວັກໄປຊີ້ເດ້ ກັນ ເອີ ໂບກປານນີ້ບໍ່? ກັບໂບກກັນຊ່ອຍກັນນີ້ແຫຼະ. ໂດຍ ເນາະ. ໂດຍ. ໃຫ້ດອກ 50 ພັນ. ໂອ້. ຄ່າໂບກ 50 ພັນ. ຈົດປີ້ເປັນຢູ່ບໍ່? ຮະ? ຈົດປີ້ເປັນຢູ່ລະຫວາ? ພໍໄດ້ຢູ່ ເລັກໆນ້ອຍໆ. ມັນກໍມີຢູ່ດອກ ຈົດປີ້ຕາມນຳເບີ ໄປເບິ່ງລົດຊ່ອຍກັນນະເຮີ້ຍ. ໂດຍ. ລົດເພິ່ນເຮຍກໍຮັບຜິດຊອບນຳກັນ. ຫຼືວ່າລົດເພິ່ນເຮຍກໍບໍ່ບອກຊ້ຳແຫຼະເຮົາກໍເນາະ. ເຮົາລົດຈັກເພິ່ນເຮຍກໍຮັບຜິດຊອບກັນແຫຼະເຮົາ. ເປັນໜ້າທີ່ແບບວ່າຕ້ອງດູແລຢ່າງດີຢູ່ເດ້ພີ່ນ້ອງເອີຍເນາະ ເລື່ອງບໍ່ຍາມເຮັດ ຮັບລົດ ພາກລົດ ຈັກຊິໄດ້ເທົ່າໃດແຫຼະພີ່ນ້ອງເອີຍ. ມື້ອື່ນນີ້ມີໂອກາດອີກສາມມື້ນະເນາະ. ໂດຍ. ເອົາ ໂອເຄຊະພີ່ນ້ອງເອີຍ ດຽວບໍ່ຍາວເອົານ້ຳເອົາໃນໃຫ້ນ້ອງເພິ່ນກ່ອນເນາະ. ໂດຍ. ໂອ້ຍ ເກືອບກະໄດ້ແດງນີ້ ລຸກ ນາງນ້ອຍນີ້. ເຈົ້າເດີ. ຈ້າ ຈ້າ ໂອເຄພີ່ນ້ອງເອີຍ ເປັນຄລິບສັ້ນໆ 20 ນາທີພີ່ນ້ອງເອີຍ ຄລິບນີ້ບໍ່ດົນບໍ່ນານດອກ ບໍ່ໝູ່ຄູ່ຖ້າຢູ່ພີ່ນ້ອງເອີຍ. ຈ້າ ຈ້າ ເອົາຊະພີ່ນ້ອງເອີຍເນາະ ເປີດຄລິບຢູ່ຕອນນີ້ ຢູ່ກັບນ້ອງນ້ອຍ. ປະ ນ້ອງນ້ອຍເມືອເຮືອນເມືອຊານພຸ້ນແຫຼະ ດຽວອ້າຍເພິ່ນເມືອເຮືອນເມືອຊານ. ຈ້າ ຈ້າ ເອົ້າ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເນາະ ຢູ່ດີມີແຮງເບິດຄູ່ສູ່ສູ່ຄົນພີ່ນ້ອງເອີຍເນາະ. ຜິດພາດປະການໃດກໍກາບຂໍໂທດຂໍອະໄພພີ່ນ້ອງເອີຍ ເວົ້າບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ຂໍໂທດຂໍອະໄພຫຼາຍໆເນາະ. ຂອບບຸນຂອບຄຸນທີ່ເຂົ້າມາຕິດຕາມຮັບຊົມຄລິບຂອງໝໍຍາວຄືເກົ່າ ຂອບບຸນຂອບຄຸນທີ່ບໍ່ຂ້າມໂຄສະນາເດີພີ່ນ້ອງເດີເນາະ. ຊ່ວຍເປັນກຳລັງໃຈໃຫ້ທັງໝໍຍາວແດ່ພີ່ນ້ອງເອີຍເນາະ. ຮັກໝໍຍາວນ້ອຍໆພີ່ນ້ອງເອີຍ ແຕ່ຮັກດົນໆນານໆເດີພີ່ນ້ອງເດີເນາະ. ເຈົ້າໆ ພີ່ນ້ອງ ສະບາຍດີ.